ໃສ ມາແຕ່ໃສອັນນີ້? ຮະ? ມາແຕ່ຂາຍເຄື່ອງ. ເຂົາບອກວ່າມື້ນີ້ເຮັດແນວໃດ? ເຂົາບອກມື້ນີ້ ບໍ່? ເຂົາບອກມື້ນີ້ແນວໃດ? ຫ້າມດື້. ຮະ? ຫ້າມດື້. ຫ້າມດື້ແລ້ວກໍຫຍັງອີກ? ຫ້າມດື້ກໍຫ້າມຂີ້ຕົວະ. ແຕ່ເຮົາຢາກໄປຂາຍເຄື່ອງຊ່ວຍແມ່ຊື່. ຂ້ອຍບອກເຈົ້າສ່ຳນັ້ນຊະບໍ່? ຂ້ອຍບອກວ່າເຈົ້າ ມື້ນີ້ໃຫ້ເຈົ້າຢູ່ຫຍັງ? ລືມເລີຍບໍ່? ລືມ. ລືມ? ໂດຍ. ໂອ້ຍ ຂ້ອຍບອກໃຫ້ເຈົ້າຢູ່ເຮືອນບໍ່ແມ່ນບໍ່? ຢູ່ເຮືອນຢູ່ ແຕ່ວ່າແຕ່ແມ່ໃຊ້ໃຫ້ໄປ. ແມ່ນບໍ່? ໂດຍ. ໃຊ່ ມື້ວານນີ້ເວົ້າວ່າຕາມໃຈວ່າແມ່ວ່າ ແມ່ເຮົາບໍ່ຍາກວ່າ ໄປກໍໄດ້ ບໍ່ໄປກໍໄດ້ ຕາມສະບາຍເລີຍວ່າ. ໃນຄລິບເພິ່ນມີໄດ໋ວານນີ້ ເຈົ້າເວົ້າຂີ້ຕົວະໄດ໋ນີ້. ບໍ່ ນັ້ນ ໃສ່ເສື້ອຄູ່ໜຶ່ງ ໂຕເກົ່າໃສ່ເສື້ອນີ້ ຮະ? ບໍ່ມີໂຕປ່ຽນບໍ່? ບໍ່ມີເຄື່ອງປ່ຽນ? ໂດຍ. ອ້າວ ມີຈັກໂຕເສື້ອ ໂສ້ງເສື້ອນີ້? ມີສອງ ແຕ່ວ່າມັນຂາດອັນໜຶ່ງ. ມີສອງໂຕ ແຕ່ວ່າມັນຂາດອັນໜຶ່ງ. ໂດຍ. ເສື້ອມີສອງໂຕບໍ່? ໂດຍ. ໂສ້ງເດ້ຊະ? ໂສ້ງມີໂຕດຽວ. ໂສ້ງມີໂຕດຽວ. ໂອ້ຍ ເບິ່ງພີ່ນ້ອງເອີຍ ໄປເອີຍເນາະ. ສະບາຍດີປ້າລຸງໄວ້. ສະບາຍດີ. ໃຊ່ ສະບາຍດີແນວໃດ? ເອົາໃໝ່ ສະບາຍດີ ຫຼໍ່ໆ ເຮັດຫຼໍ່ໆ ສະບາຍດີ. ສະບາຍດີ. ນົກງາມໆ ພີ່ນ້ອງເນາະ ພໍດີວ່າເກືອບບໍ່ເຫັນເນາະ. ນ້ອງບັດໄຊກຳລັງ ພໍດີເຂົ້າມາແລ້ວເຫັນນ້ອງເພິ່ນກຳລັງຊິໄປຂາຍເຄື່ອງ ພີ່ນ້ອງເອີຍ. ພໍດີແບບສວນກັນ ຄັນຊ້າອີກໜ້ອຍໜຶ່ງນີ້ຄືແບບບໍ່ເຫັນເນາະ. ໂອ້ຍ ແປັບໜຶ່ງ ພີ່ນ້ອງເອີຍ ໃສ່ຂາກ້ອງກ່ອນ. ໂອເຄ ແມ່ນຫຍັງເກາະ? ແມ່ເຮົາຢາກໃຫ້ເຕີມເງິນ ແຕ່ວ່າຕອນນີ້ເງິນເຕີມກໍບໍ່ມີ. ເຕີມເງິນຫຍັງ? ເຕີມເງິນໂທລະສັບ. ເຕີມເງິນໂທລະສັບ. ອ້າວ ຄືບໍ່ເອົານຳແມ່ຊະ? ເຮົາເອົາແລ້ວ ແຕ່ວ່າລາວໃຫ້ຊື້ແຕ່ຂອງກິນຊື່. ໃຫ້ຊື້ແຕ່ຂອງກິນ. ໂດຍ. ລາວໃຫ້ເທົ່າໃດ? ໃຫ້ 5,000. ໃຫ້ 5,000 ກີບ. ໂດຍ. ເອີຍ ເຈົ້າຊື້ຫຍັງບາດນີ້? ຊື້ຂະໜົມກິນ. ໂສ້ງເສື້ອເຮົາບໍ່ໄດ້ມີຈັກໂຕເລີຍ. ນ້ອງບັດໄຊມາສາມເທື່ອ ເຫັນນ້ອງເພິ່ນໃສ່ອັນນີ້ສາມເທື່ອ ແມ່ນສາມມື້ ສີ່ມື້ ເຫັນແຕ່ໃສ່ໂຕເກົ່າ ພີ່ນ້ອງເນາະ. ເອົາບໍ່? ຄືສົມມຸດວ່າອ້າຍເອົາເຄື່ອງເກົ່າມາໃຫ້ ເອົາບໍ່? ເອົາ. ເຄື່ອງເກົ່າຊຸມອ້າຍນີ້ໃດ ແຕ່ວ່າບໍ່ແມ່ນເຄື່ອງຂາດດອກ. ເອົາບໍ່? ໃສ່ຢູ່ບໍ່? ໃສ່ຢູ່. ໂອເຄ ດຽວອ້າຍຊິຫາເກັບມາໃຫ້ເດີ. ໂດຍ. ຢ້ານວ່າບໍ່ຢາກໃສ່ເຄື່ອງເກົ່າຂອງຄົນອື່ນ. ໃສ່ເບິດ. ໃສ່ເບິດ ຂໍແຕ່ມີໃສ່ເນາະ. ໂດຍ. ໂອເຄຊະ. ຄັນມັນບໍ່ພໍດີໂຕເຮົາ ເຮົາກໍເອົາໃຫ້ພໍ່ໃຫ້ແມ່. ພໍ່ແມ່ບອກວ່າ ຄັນຍັງເຫັນອ້າຍຫັ້ນນະ ອອກໄປຫາລາວຢູ່ນະ. ຮະ? ວ່າຄັນຍັງໃຫ້ເຫັນອ້າຍເຮົາກໍໃຫ້ເຈົ້າອອກໄປຫາອ້າຍເຮົາຢູ່ນະ ແມ່ເຮົາບອກ. ເຈົ້າບອກລາວຢູ່ບໍ່ວ່າຊຸມອ້າຍມາສຳພາດມາຖ່າຍນີ້? ບອກຢູ່. ລາວວ່າແນວໃດ? ບອກວ່າ ຄືມື້ນີ້ກັນ ລາວບອກວ່າໃຫ້ອອກໄປສຳພາດຢູ່ນານຳ. ໃຫ້ອອກໄປສຳພາດຢູ່ນານຳ. ໄປສຳພາດໃຜລະຢູ່ນາ? ສຳພາດອ້າຍ. ອ້າຍເຈົ້າ? ໂດຍ. ອ້າຍເຈົ້າເພິ່ນຢູ່ນາບໍ່? ໂດຍ. ແມ່ເຈົ້າຫາລາວບໍ່ຮ້າຍຕິ ຖ່າຍຄລິບນີ້? ບໍ່ຮ້າຍດອກ. ເອີ ລາວກໍຢາກເຫັນຄລິບໂຕເຮົາເວົ້າຕະຫຼອດຫັ້ນນະ ແບບວ່າ ລາວຢາກເຫັນຄລິບເຈົ້ານຳ ລາວຢາກເຫັນຊຸມອ້າຍບໍ່? ເອີ ຢາກເຫັນຢູ່ ແຕ່ວ່າເຮົາກໍ ວານນີ້ລາວມາຈັກໂມງວານນີ້? ເດິກ. ເດິກບໍ່ ລາວມາແຕ່ລະມື້? ໃຊ່ ໂຕຊິໄປຂາຍຫຍັງ ໄປຊຸກເຂົ້າມາໄວ້ລົດອັນ 10 ລໍ້ໂຕຫາ ຊຸກເຂົ້າມາຮົ່ມພີ້ ມັນຊິຕີນແຕກແລ້ວ ຕາກແດດນະ ຊຸກເຂົ້າມາ. ຊຸກເຂົ້າມາຮົ່ມ ຊຸກເຂົ້າມາຮົ່ມ. ໂອ້ຍ ໂອ້ໂຫ ຕົກ ເກືອບ ເກືອບ ນ້ຳຂອງເດ້ຫະ ເຮືອນກໍໄດ້ເນາະ ນ້ຳຖ້ວມພີ່ນ້ອງເອີຍ ມັນຕ່ຳບ່ອນນີ້ ເພາະວ່າເຮືອນຄົນມັນ ເຮືອນເພິ່ນນະມັນສູງກວ່າເບິດແລ້ວ ເຮືອນນ້ອງເພິ່ນນີ້ຕ່ຳກວ່າໝູ່ພີ່ນ້ອງເອີຍ ຄ້າຍໆແບບເຮືອນນ້ອງປາໄຊແຕ່ກີ້ເລີຍ ເຮືອນນ້ອງປາໄຊກໍແບບນີ້ແຫຼະພີ່ນ້ອງເອີຍ ເຮືອນຕ່ຳໆ ແບບນີ້ນ້ອງປາໄຊ ພໍ່ແມ່ນ້ອງປາໄຊເພິ່ນຫາເງິນຫາຄຳໄດ້ແລ້ວກໍຍົກຂຶ້ນໃໝ່ ນີ້ເນາະ ອັນນີ້ຫັ້ນເຂົ້າປາຍ ອັນນີ້ຫັ້ນບັກຄໍ້ ມີເຂົ້າປາຍ ບັກຄໍ້ ກັບໝາກຄໍ້ ໂດຍ ໄປຂາຍມື້ນີ້ຫັ້ນໃດ ໂດຍ ເອົາ ແປັບໜຶ່ງຊະ ເອົາ ສະບາຍດີເດີສາວເບວ ມາກັບສາວເບວຄືເກົ່າເນາະ ໂດຍ ຫຼັງວ່າຊິໄປວຽກ ພຸ້ນແຫຼະ ມື້ນີ້ຊິອອກໄປວຽກ ແຕ່ວ່າກ່ອນໄປວຽກໄປງານກະມາຫາທາງນ້ອງໄຜ່ກ່ອນເນາະ ແວະມາຫານ້ອງເພິ່ນກ່ອນ ໂດຍ ວ່າຊິຂຶ້ນໄປຫາພຸ້ນແຫຼະ ສາຍຟົງສາຍຟ້າກ່ອນມື້ນີ້ພີ່ນ້ອງເນາະ ໂດຍ ເອົາ ແປັບໜຶ່ງກ່ອນ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດ ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວ ຄືວ່າພົບພໍ້ກັນກັບນ້ອງພັດໄຊ ມື້ນີ້ພີ່ນ້ອງເນາະ ກະໄດ້ເຂົ້າມາຫາທາງນ້ອງໄຜ່ເພິ່ນກ່ອນພີ່ນ້ອງເນາະ ພໍດີວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາໃຫ້ທາງນ້ອງພັດໄຊຊື້ເຄື່ອງຊື້ຂອງໃຫ້ທາງນ້ອງໄຜ່ພີ່ນ້ອງເນາະ ກໍເລີຍວ່າເຂົ້າມາຫານ້ອງເພິ່ນພີ່ນ້ອງມື້ນີ້ເນາະ ເຈົ້າເວົ້າວ່າເຈົ້າຢາກກິນຫຍັງມື້ວານນີ້? ຢາກກິນແນວກິນຫຼາຍກວ່າກັບນ້ຳ ເຂົາເວົ້າ ຢາກກິນແນວກິນກັບນ້ຳ ໂດຍ ແນວກິນເລີຍ ກິນຫຍັງເລີຍ? ກິນຫຍັງກໍໄດ້ ປາຫຍັງກໍໄດ້ ແຕ່ວ່າຊີ້ນຫຍັງກໍໄດ້ນະ ຂໍແຕ່ມັນເປັນຊີ້ນ ຂໍແຕ່ມັນເປັນຊີ້ນ ຊີ້ນໝາ ກິນບໍ່ຊີ້ນໝາ? ໂອ້ໂຫ ເອົ້າ ຂໍແຕ່ມັນເປັນຊີ້ນ ກັນຊີ້ນໝາກໍເອົາໄປໃຫ້ພໍ່ເຮົາພຸ້ນແຫຼະ ພໍຈະກິນບໍ່? ເອົ້າ ໃຊ່ວ່າເຈົ້າວ່າກິນຊີ້ນຫຍັງກໍໄດ້ ຊີ້ນຫຍັງກໍໄດ້ຢູ່ດອກ ຊີ້ນໝາກໍໄດ້ ຊີ້ນຫຍັງກໍໄດ້ນະ ເຈົ້າກິນບໍ່ຊີ້ນໝາ? ກິນ ແມວເດ້? ບໍ່ກິນ ຊີ້ນແມວ ຊີ້ນຄົນເດ້? ໂອ້ ຮະ? ຊີ້ນຄົນແຮງແລ້ວແລ້ວ ເອົ້າ ເຮົາວ່າຊິກິນຊີ້ນຫຍັງກໍໄດ້ ຂໍແຕ່ເປັນຊີ້ນ ງູເຫົ່າ ກິນ ງູເຫົ່າກໍກິນ ອໍ ໂອ້ ໂຫດດີເວີຍ ບໍ່ຢ້ານ ຮະ ອັນສົມມຸດວ່າອ້າຍເອົາອັນນີ້ນີ້ ແລກກັບອັນໝາກຄໍ້ຈະໄດ້ບໍ່? ເອົານີ້ແລກກັບໝາກຄໍ້ ໃຫ້ບໍ່? ຮະ ໝາກຄໍ້ເຈົ້າຂາຍຖົງເທົ່າໃດ? ຂາຍຖົງ 10 ພັນ 10 ພັນ ຜູ້ຂາຍໝາກຄໍ້ກະ ໂດຍ ເອົາມາໃສໝາກຄໍ້ນະ? ເອົາມາແຕ່ນາຕົວເອງ ແລກບໍ່ກັບອັນນີ້? ຖົງໜຶ່ງກັບນົມແພັກໜຶ່ງ ຕິກຕອກ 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 ເຮົາກໍຊິແລກບໍ່ໄດ້ເລີຍ ຄັນປິດຄລິບ ເຮົາກໍຊິໄປຫາຂາຍເຄື່ອງເນາະ ຂາຍ ບໍ່ ຂ້ອຍຖາມເຈົ້າວ່າແລກບໍ່ກັບໝາກຄໍ້ນີ້ ນົມນີ້ ກິນບໍ່ນົມ ກັບໝາກຄໍ້ ກິນບໍ່ນົມນີ້? ຮະ? ເອົາ ກິນບໍ່ນົມ? ຢາກກິນຢູ່ ແຕ່ພໍ່ແມ່ບໍ່ໃຫ້ແລກ ຢາກກິນຢູ່ ແຕ່ພໍ່ແມ່ບໍ່ໃຫ້ແລກ ບໍ່ດອກ ເຈົ້າຢ່າເວົ້າໄປເລື້ອຍໆ ເຈົ້າຫາ ຄິດຕົວະອີກ ແລກກໍໄດ້ຢູ່ດອກຖົງໜຶ່ງ ອ້າວ ກໍຂ້ອຍຖາມວ່າແລກບໍ່ຖົງໜຶ່ງນີ້ ຊິແລກບໍ່? ແລກກໍແລກ ແລກບໍ່ກັບໝາກຄໍ້? ແບບນີ້ໄດ້ເລີຍ ອັນນີ້ອັນໜຶ່ງຕໍ່ໝາກຄໍ້ຖົງໜຶ່ງ ເອົາ ມາແລກກັນ ໂອເຄ ແລກອີ່ຫຼີບໍ່? ບໍ່ຂາຍບໍ່? ຂາຍ ຄັນຂາຍໄປກໍຄືຊິບໍ່ໄດ້ທຶນນະ ຮະ? ວ່າຄັນເຮົາຂາຍກໍຄືຊິບໍ່ໄດ້ທຶນ ເປັນຫຍັງ? ອ້າວ ຊື້ກິນ ຈະຊື້ບໍ່ຊະໝາກຄໍ້? ເຈົ້າຄືວ່າບໍ່ໄດ້ທຶນຊະ? ບໍ່ໄດ້ທຶນແຫຼະ ອັນຊື້ກິນພວກນັ້ນນະ ເວົ້າໄປເລີຍບັດນີ້ເນາະ ໝາກຄໍ້ ອັນເອົາມາແຕ່ໃສຊະໝາກຄໍ້ນີ້? ເອົາມາແຕ່ນາ ເຈົ້າຄືວ່າຊິວ່າບໍ່ໄດ້ທຶນ ບໍ່ໄດ້ລົງທຶນກໍວ່າຊິບໍ່ໄດ້ທຶນ ໄຜເອີຍ ເອີຍ ເອົ້າ ສົມມຸດວ່າ ອ້າຍມີແນວມາແລກອີກບັດນີ້ ລະຫວ່າງໄຂ່ສອງແຕະ ອ້າຍແລກກັບເຂົ້າປາເຈົ້າໄດ້ບໍ່? ໄຂ່ສອງແຕະ. ໄຂ່ສອງແຕະກໍໄດ້ ກໍໄດ້ຢູ່ຖົງໜຶ່ງ. ໄຂ່ສອງແຕະໄດ້ເຂົ້າປາຖົງໜຶ່ງ. ໂອ້ ວ່າໄຂ່ອ້າຍມັນມີຈັກໜ່ວຍເຈົ້າວ່າບາດນີ້? ປະມານ 30 ໜ່ວຍ. ໂອ້ 30 ໜ່ວຍ. 30 ໜ່ວຍກໍຖົງໜຶ່ງ. ຊັ້ນແຫຼະ ເອົາແບບຊີ້ ອ້າຍເອົາໄຂ່ໃຫ້ເຈົ້າໜ່ວຍໜຶ່ງ ເຈົ້າເອົາເຂົ້າປາໃຫ້ອ້າຍຖົງໜຶ່ງ ແລກກັນ ມັນຈັ່ງຍຸຕິທຳ. ເອົາບໍ່? ເອົາບໍ່ແບບນີ້? ເອົາ ເຮົາແລກກັບນົມແພັບດຽວກໍພໍແລ້ວ. ພໍບໍ່ສ່ຳນີ້? ເອົາ ອ້າຍຊິໃຫ້ເຈົ້າເບິດນີ້ ໄຂ່ນີ້ ແລກກັບອັນເຂົ້າປາເຈົ້າ. ເຂົ້າປາເຈົ້າຂາຍຖົງເທົ່າໃດ? ຂາຍຖົງ 10. ຫັ້ນ ຂາຍຖົງ 10 ອັນນີ້ເຈົ້າວ່າໃຫ້ຊື້ເທົ່າໃດນີ້? 200,000 ປາຍ. ເອີ 200,000 ປາຍ. ເຂົ້າປາເຈົ້າມີຈັກຖົງບາດນີ້? ລອງນັບເບິ່ງດູ. ເອົາ ໜຶ່ງ ສອງ ສາມ ສີ່ ຫ້າ. ມີຫ້າຖົງ. ລະຫວ່າງເຂົ້າປາຫ້າຖົງກັບໄຂ່ສອງແຕະ ແລກຄືບໍ່ແລກ? ເຮົາຄືຊິແລກບໍ່ໄດ້ເລີຍ. ແລກບໍ່ໄດ້. ຈັກເຮົາຊິເອົາເຄື່ອງຂາຍມັນແຕ່ໃສໄປຂາຍແລ້ວ. ເອົາ ເຈົ້າກໍບໍ່ຂາຍ ເຈົ້າແລກແລ້ວນີ້ ເຈົ້າກໍເອົານີ້ໄປກິນ. ບາດນີ້ເຈົ້າກໍເວົ້າວ່າເຮົາແລກກັບເພິ່ນນີ້. ເອີ ເອົາ ແລກກໍແລກ. ໂອ້ຍ ແລກແລ້ວຂ້ອຍເອົາເບິດເລີຍໃດ໋. ບໍ່ໄດ້ແມ່ນແລກຖົງໜຶ່ງຕໍ່ໄຂ່ສອງແຕະໃດ໋. ຫຼຸບໃດ໋ຂ້ອຍ. ກະແຕະໜຶ່ງ. ບໍ່ແລກ ຄັນຖົງໜຶ່ງຂ້ອຍກໍໃຫ້ໄຂ່ໜ່ວຍໜຶ່ງຂ້ອຍກະ. ເອົາບໍ່? ບໍ່ໄດ້. ບໍ່ໄດ້ ຢ່າ ຈະບໍ່ໄດ້ ເມືອຊະ ເຮົາໄປ ເມືອກ່ອນເດີ ເມືອກ່ອນເດີຊະ. ເອົາ ຂ້ອຍຫຍອກນ້ອງເພິ່ນພີ່ນ້ອງ. ແລກກັບຊີ້ນແຫ້ງເດ້ ເອົາບໍ່ຊີ້ນແຫ້ງ? ເອົາ. ຮະ? ເອົາ. ເອົາບໍ່ຊີ້ນແຫ້ງນີ້? ແລກໄດ້ບໍ່? ແລກບໍ່ກັບເຂົ້າປາຍ? ຖົງໜຶ່ງ. ຍັງຊິຖົງໜຶ່ງຢູ່. ແລກໄດ້ແຕ່ຖົງໜຶ່ງ. ເອົາ ເອີ ອ້າຍກໍໃຫ້ເຈົ້າອັນເສັ້ນໜຶ່ງ. ເຈົ້າວ່າອ້າຍຊື້ເທົ່າໃດນີ້? ຮະ? ອັນໜຶ່ງກໍ 10 ພັນ. ເສັ້ນໜຶ່ງຮະ? ເສັ້ນໜຶ່ງ 10 ພັນ. ອັນກໍສອງເສັ້ນກໍ 20 ພັນ. ສີ່ເສັ້ນກໍຫ້າ ເຮີ້ຍ ບໍ່ແມ່ນ. ເອົາ ຊັ້ນແຫຼະ ອ້າຍໃຫ້ເຈົ້າເສັ້ນໜຶ່ງ ຕໍ່ແລກເຂົ້າປາຍຖົງໜຶ່ງ ເອົາຊີ້ບໍ່? ເອີ ແລກບໍ່? ບໍ່ໄດ້ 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 ບໍ່ໄດ້ກໍບໍ່ໄດ້. ເອີ ຊັ້ນອ້າຍນີ້ ອ້າຍໃຫ້ເຈົ້າເບິດເລີຍນີ້ ແລກກັບເບິດລໍ້ເຈົ້າ ເອົາບໍ່? ໄດ້ບໍ່? ເບິດລໍ້ກໍໄດ້ແຫຼະ ຊິເປັນຫຍັງ? ຮະ? ຊິເປັນຫຍັງ? ເຂົ້າປາຍພ້ອມໃດ໋. ເອີ ທັງລໍ້ພ້ອມ ທັງເຂົ້າປາຍພ້ອມນີ້. ເອົ້າ ມາເບິ່ງນີ້ ນີ້ອ້າຍຊື້ ທັງລໍ້ທັງເຂົ້າປາຍ ເສັດບາດນີ້. ນີ້ ບໍ່ໄດ້ແລ້ວ ນີ້ ໄທ ເບິດທຸກຢ່າງນີ້ ນີ້ ຊີ້ນແຫ້ງພ້ອມນີ້ ມີໄຂ່ພ້ອມນີ້ ນີ້ ມີນົມພ້ອມອີກນີ້ ນີ້ ເບິດນີ້. ແລກບໍ່? ແລກບໍ່ກັບເຂົ້າປາຍ? ເຂົ້າປາຍຫ້າຖົງ. ໄດ້ເຂົ້າປາຍຫ້າຖົງ ກັບປາຄໍ່. ລໍ້ນີ້ບໍ່ໄດ້ເລີຍ. ບໍ່ໄດ້ແລ້ວລໍ້ບາດນີ້. ໂອ້ຍ ລໍ້ ບໍ່ໄດ້ວ່າໝໍນ້ອຍນີ້ເວີຍ. ມັນບໍ່ໄດ້ ບໍ່ ລໍ້ນ້ອຍນີ້ ເຮົາຕັ້ງຊື່ມັນວ່າບັກສິບລໍ້ເດ້ນີ້. ບັກສິບລໍ້ບໍ່ນີ້ຮະ? ເອີ ຊິງກໍຍັງໄວອີກນີ້. ແມ່ນບໍ່? ຊິງຕາມທາງໃຫຍ່ລອງເບິ່ງວ່າ ຄັນໄປຂັບບໍ່ເປັນນີ້ ຢ້ານອັນນັ້ນພຸ້ນແຫຼະ ສັດອອກນອກທາງພຸ້ນ. ເບິ່ງຢູ່ນອກເລີຍເນາະ. ພໍເຂົ້າໄປທາງໃນ ເຂົ້າໄດ້ບໍ່ໃນນີ້? ບໍ່ໄດ້ ໄຂໂລດ. ບໍ່ໄດ້ລັອກບໍ່? ເອີ ມັນກໍຄືວ່າເຂົ້າໃນພຸ້ນວະ. ນີ້ເອົາສານມາປູນີ້ໄວ້ ມາປັດ ປັດ ອັນນີ້ໄດ້ໄຂແນວໃດນີ້? ມົດກໍຂຶ້ນເຕັມນີ້ແຫຼະ. ປັດເຮືອນແດ່ໜ້ອຍໜຶ່ງໄວ້. ໂອ້ຍ ເຮືອນຊານກັນເນາະ ບໍ່ພາກັນປັດຈັກດີ້ນາ ນີ້ບໍ່? ເອົາສາດມາປູພີ້ໄວ້. ຄືວ່ານັ່ງນອກດີວະ. ນັ່ງຊານເຮືອນນີ້ກໍໄດ້ ເນາະ ນັ່ງນີ້ເນາະ. ໂອ້ ຄືກວ່າເຮືອນນ້ອງໄຜ່. ໂອເຄ ມາ ປູນັ່ງນີ້. ເອົາແມ່ລົດສິບລໍ້ເຈົ້ານີ້ ເກັບໄປພຸ້ນໄວ້ ກະຕົງກະຕ່າ. ສິບລໍ້ນ້ອຍ. ໂອເຄ. ເອົາໄປໂຕນີ້ ໄປກ່ອນ. ລະວັງງູເດີ ເຮືອນຜູກເດີ ລະວັງງູ ລະວັງຂີ້ເຂັບມາຕອດຫາມ. ເຮົາຢ້ານງູ ຂາຍໄດ້ບໍ່ຊັ້ນນີ້? ໄດ້ແລ້ວ. ໂອເຄ ໃຫ້ອອກ ໃຫ້ມັນເຢັນໆແດ່. ໂອເຄ ມານັ່ງພີ້ມາ. ອຶບ ມາຂົນເຂົ້ານີ້ ມາຂົນເຂົ້ານີ້. ເຂົ້າໄດ້ແລ້ວເຮືອນນະ ໃສ່ເບິ່ງ. ນີ້ ນີ້ເດ້ເຂົ້າກະ ໜຶ່ງ ອໍ ໂທ້ ສະພາບເນາະ ໜຶ່ງ ນີ້ ສອງ ສາມ. ຖືວ່າເຂົ້າກິນເຮົາຍັງເຫຼືອຢູ່ເນາະ ສາມສອບ ກັບມີເຄື່ອງຂອງຫຍັງຫັ້ນແຫຼະ ພີ່ນ້ອງເອີຍ. ອໍ ໂທ້ ເຄື່ອງນີ້ບໍ່ແມ່ນວ່າຊິມີແຕ່ເຮົາຄົນດຽວເດ້ ມີແຕ່ພໍ່ແມ່. ຢ້ານ ອອກໄປວ່າຢ້ານງູ. ໂອ້ ເຮົາຢ້ານງູແພນດ້າແຫຼະ ຫຼາຍກວ່າ. ໂອເຄ ສະຫຼຸບແລກບໍ່? ສະຫຼຸບແລກບໍ່ນີ້? ເຮົາແລກບໍ່ໄດ້ແຫຼະ. ເອົ້າ ເຂົ້າປາຍກັບໝາກຂໍ້ໃດ ແລກບໍ່? ໄດ້ ໄດ້. ໄດ້ ໄດ້ ຂົນເຂົ້າ ຄັນໄດ້ເລີຍ ຂ້ອຍຊິແລກເລີຍນີ້. ຂົນເຂົ້າໄປປະໄວ້ສາດເດີ ຂົນເຂົ້າໄດ້ບໍ່? ຄິວເບິ່ງດູ. ເບິ່ງໄວ້ກ່ອນ. ເຮົາກໍຍັງມີແຮງຢູ່ເມື່ອກໍໄດ້. ຂົນເຂົ້າ ຂົນເຂົ້າ ຂົນເຂົ້າເບິດເລີຍ ໃຫ້ເຈົ້າຂົນເຂົ້າເອງຂ້ອຍ. ບໍ່ຍາກນະ ລຸ້ນເທົ່ານັ້ນນະ. ຂົນເຂົ້າ ບາດນີ້ໄຂ່ ເຮົາກໍຢ້ານແຕກຄືກັນເນາະ. ເອົາມັນແຕກ. ແຕກກໍບໍ່ໄດ້ກິນແລ້ວ ຈະເຮັດແຕກ. ຂ້ອຍບໍ່ຂົນຊ່ອຍໄດ້ ຂ້ອຍຖືມາໃຫ້ແລ້ວ ໃຫ້ເຈົ້າຖືເຂົ້າເອງບາດນີ້. ເຮົາແລກກັນໄດ້ເດ້ເນາະ. ໂອ້ ເຮັດໄດ້ ໄຫວບໍ່ບາດນີ້? ຮະ? ເຮົາຊິໄຫວຢູ່ບໍ່ເນາະ? ໄຫວ ບໍ່ໄຫວຢູ່ບໍ່? ມັນເປັນໄດ້ຄືວ່າມັນບໍ່ໄຫວ? ມັນເປັນຄືຊິ ນັ່ງກ່ອນນີ້ ນັ່ງລົງ ນັ່ງລົງ ແກະເບິ່ງດູມີຫຍັງແດ່ບາດນີ້. ໂອ້ ສາດພີ່ນ້ອງເນາະ ຄວັນກຸ້ມໂລດ. ແກະເບິ່ງ ແກະເບິ່ງ. ເອົາຊິແກະໂຕນີ້ນະ. ແກະໂຕນີ້ກ່ອນບໍ່? ມັນຄືແກະຍາກແທ້ວ່າປານ. ໄດ້ບໍ່? ຈັກໜ່ອຍເອົາມີດມາປາດເລີຍ. ເບິ່ງ ຂ້ອຍຊິເຮັດໃຫ້ເດີ. ພໍ່ແມ່ໄປແຕ່ຈັກໂມງ ພໍ່ແມ່ນະ? ໄປຕັ້ງແຕ່ເຊົ້າ. ເອົາມີດມາໄປ. ໂອ້ຍ ແຕກ ແຕກ. ໄດ້ແລ້ວໄພ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຕຶບ ມານັ່ງລົງ ນັ່ງງາມໆ ນັ່ງງາມໆ ປິ່ນໜ້າໄປພຸ້ນ. ນັ່ງງາມ ຫຍັບມາພີ້ ຫຍັບມາອີກ ຫຍັບມາໃກ້ໆອີກ. ໂອເຄ ອີຫຍັງນີ້ ຮູ້ບໍ່? ມີ ມີຫຍັງ? ຮູ້ບໍ່? ຫຶ? ເບິ່ງ ຂໍແກະເບິ່ງທາງໃນ. ໃຫ້ເບິ່ງທາງໃນ. ແກະບໍ່ໄດ້ບໍ່? ໄດ້ຢູ່. ເອົາແລ້ວຈັ່ງແກະກໍໄດ້. ອັນນີ້ມີໄວໆຢູ່ນີ້ເດີ. ອັນນີ້ມີຫຍັງອັນນີ້? ມີສົ້ມ. ມີສົ້ມ. ອັນນີ້ເດ້? ຂະໜົມ. ຂະໜົມ. ເຄີຍກິນຢູ່ບໍ່ຂະໜົມແບບນີ້? ບໍ່ເຄີຍກິນ. ອໍ ບໍ່ເຄີຍກິນຈັກເທື່ອ. ເອົາແກະເບິ່ງ ເບິ່ງນີ້ ແກະເບິ່ງ ແກະເບິ່ງດູ. ອະໄລວະເນຍ? ແລ້ວມັນແກະຍັງໄງ? ແກະຍັງໄງ? ຮຶບ ເບິ່ງ ນີ້ ນີ້ ໃສ ຕຶບ ໂອເຄ ອອກມາ. ຂະໜົມ. ຂະໜົມຫຍັງ? ຮູ້ຢູ່ບໍ່? ຂະໜົມ ຂະໜົມໝາກພ້າວ. ຂະໜົມໝາກພ້າວ. ຈົກເອົາໄວ້ອີກ. ຂະໜົມຫຍັງບັດນີ້? ຂະໜົມສະຕໍເບີຣີ. ສະຕໍເບີຣີ. ຂະໜົມອີກ ອະໄລອັນນີ້? ປາກະປ໋ອງ. ໂອເຄ ໄປລຽນທາງໜ້າເລີຍ. ໂອ້ຍ ລຽນພີ້ ລຽນພີ້. ເອົາກະປ໋ອງນີ້ມາພີ້. ອ້າວ ຕົກແລ້ວ ຕົກແຕກເລີຍ. ປາກະປ໋ອງ ປາກະປ໋ອງຈັກອັນ? ປາກະປ໋ອງສອງ. ສອງອັນຫຼືສອງແພັກ? ສອງແພັກ. ໂອເຄ ສອງແພັກ. ສອງແພັກ ນີ້ກະ ແພັກແປກຄິດເລີຍ. ຂະໜົມວ່າ ຂະໜົມຫຍັງອັນນະ? ເບິ່ງ ເຮົາເບິ່ງກ່ອນ. ອ່ານເປັນບໍ່? ຢູຫຍັງ? ຟອກຢູ. ຟອກຢູ. ຂະໜົມປັກຢູ ບໍ່ແມ່ນ ຢູໂຣ ຢູໂຣ ຂະໜົມໄຂ່ອັນນີ້ເດີ ເວລາເຈົ້າຫິວເຂົ້າແລ້ວເຈົ້າກິນໄດ້ພວກນີ້ເດີ. ໂດຍ. ແກະອອກມາອີກຕົວນະ ແກະຕົວນີ້ບາດນີ້. ຫຍັງອີກບາດນີ້? ອັນນີ້ກະນົມ. ແນ່ ລຽນເປັນແຖວເລີຍນີ້ ນົມ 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 ນົມອີກ ນົມອີກເດ້. ຄືຫຼາຍແທ້ນົມນີ້ບໍ່? ນົມ. ອໍ ເອົາແລ້ວ ນົມ ມີແຕ່ນົມເລີຍ. ເລັກຕາຊອຍອັນນີ້ ມາ ເລັກຕາຊອຍ ເລັກຕາຊອຍ. ນົມຫຍັງຫັ້ນນະ? ມາປະໄວ້ນີ້ ຂະໜົມໄຂ່ ຂະໜົມໄຂ່. ໂດຍ. ແລ້ວກໍຕໍ່ມາ ຊີ້ນແຫ້ງຍັງບໍ່ທັນສຸກເລີຍ. ຊີ້ນແຫ້ງຍັງບໍ່ທັນສຸກ ຢ່າຟ້າວກິນເດ້ ຍັງບໍ່ສຸກເດ້. ຊີ້ນແຫ້ງກໍຫ້າຫົກມັດພີ່ນ້ອງເອີຍ. ເຈົ້າວ່າອ້າຍຊື້ເທົ່າໃດຫາເບິດນະ? 400,000 ປາຍ. 400,000 ປາຍ. ໂອ້ ມື້ນີ້ເລກຊິອອກຫຍັງ? ຖາມເລກ. ລອງເບິ່ງດູ ເອົາເລກຊິອອກຫຍັງມື້ນີ້? ເອົາ ເຈົ້າມັກເລກຫຍັງ? ເຮົາຫາກໍໄປອອກອາຈານໃໝ່ ເຮົາດຽວເລີຍລະບາດ. ເລກຫຍັງເລີຍ? ເລກແບ້ ເລກແບ້. ໂອເຄ ໂອເຄ. ແລ້ວກໍຫຍັງອີກບັດນີ້? ໄຂ່ຕົວນີ້ເບິ່ງ ໃຫ້ອອກໃຫ້ ດຽວມັນຊິແຕກ. ຈຶບ ໂອເຄ. ອ້າວ ຊີ້ນແຫ້ງເຮົາປະໄວ້ໃນຖົງຢາງຫັ້ນກໍໄດ້. ມາ ນີ້ ອຶບ ໂອເຄ. ໂອ້ຍ ນັ່ງກ່ອນບັດນີ້ພີ່ນ້ອງເອີຍ. ເບິ່ງເດີ ແປັບໜຶ່ງ. ໄດ້ເຊັດມາເນາະ. ຄຸ້ມຢູ່ບໍ່? ແລກກັບໝາກຄໍ້ກັບເຂົ້າປາເຈົ້າ ຄຸ້ມບໍ່? ຄຸ້ມຫຼາຍເຕີບ ຄຸ້ມຫຼາຍເຕີບ. ເອີຍເນາະ ໄປເອີຍ ເອົາ ເຄີຍບໍ່? ເຄີຍມີຄົນເອົາມາແລກບໍ່? ບໍ່ເຄີຍຈັກເທື່ອ. ຄັ້ງແລກບໍ່ນີ້? ນົມເດ້ຊະ ເຄີຍໄດ້ກິນຫຼາຍຢູ່ບໍ່ແບບນີ້? ບໍ່ເຄີຍ ບໍ່ເຄີຍໄດ້ກິນຫຼາຍຈັກເທື່ອ. ໂດຍ. ບໍ່ເຄີຍມີຄົນເອົາມາໃຫ້ເລີຍເນາະ. ຊີ້ນແຫ້ງເດ້? ຊີ້ນແຫ້ງກໍເຄີຍກິນຢູ່ ແຕ່ວ່າເຄີຍກິນແຕ່ເທື່ອດຽວ ບໍ່ເຄີຍກິນແຕ່ຂະໜົມ ແຕ່ມັນເປັນແບບວ່າ ຍາມມາລາຍຳເຂົ້າໄປ ມັນຢາກກອບໆໃນປາກນະ. ເດ້ ກອບໆ. ນົມຫຍັງອັນນີ້? ກຸ້ງ ກຸ້ງ ແຮມກຸ້ງ. ນັ່ງເກັບດີ ນັ່ງເກັບດີ ນັ່ງເກັບດີ. ເອົາ ດຽວຊິສະເຫຼີຍ ເວົ້າຫຍອກເດີ ບໍ່ໄດ້ແລກເດີ. ໂດຍ. ອັນນີ້ອ້າຍຊື້ມາໃຫ້ເຈົ້າ. ໂດຍ. ຊື້ມາໃຫ້ເຈົ້າເບິດເລີຍ ເຫັນເຈົ້າວ່າບໍ່ມີຂອງກິນມື້ວານນີ້. ໂດຍ. ແຕ່ວ່າບໍ່ແມ່ນເງິນອ້າຍດອກເດີ. ໂດຍ. ເປັນເງິນຂອງທາງແມ່ເຢັນ ເພິ່ນຢູ່ຕ່າງປະເທດພຸ້ນ. ເຄີຍໄປບໍ່ຕ່າງປະເທດ? ໂອ້ ຮະ? ຢ່າວ່າໄດ໋ ຊຸມເຮົາຖ່າຍຕັ້ງແຕ່ຈັກມື້ແລ້ວນີ້? ຕັ້ງແຕ່ຈັກມື້? ໜຶ່ງ ຈັກມື້ແລ້ວ? ສອງ ສາມ ສີ່ ສີ່ມື້ນີ້. ອັນ ໄກແຮງອັນນີ້ໄດ໋ ຄລິບເຮົາຍິງນະ. ໄກແຮງຈົນຮອດພຸ້ນ ເຊໂປນ. ແລ້ວພຸ້ນຕ່າງປະເທດ. ໂອ້ ເຮົາກໍງຶດແຮງ. ເຂົ້າໄປເລື້ອຍໆ. ເອົາ ອັນນີ້ເປັນເງິນຂອງທາງແມ່ເຢັນເດີ ເພິ່ນຢູ່ຕ່າງປະເທດ ເພິ່ນຝາກເງິນມາໃຫ້ອ້າຍ ຊື້ເຄື່ອງຊື້ຂອງ ຊື້ຂະໜົມເຂົ້າຕົ້ມ ຂອງຢູ່ຂອງກິນມາໃຫ້ເຈົ້າ. ໂດຍ. ຍ້ອນວ່າເພິ່ນເຫັນເຈົ້າ ແລະເພິ່ນອີ່ຕົນ ເພິ່ນເຫັນຄວາມດຸເຈົ້າ ຄວາມກະຕັນຍູຕໍ່ພໍ່ແມ່ ເດັກນ້ອຍ ເດັກຄົນດີວ່າຊັ້ນຊະ. ໂດຍ. ເຈົ້າເປັນຄົນດີ ແລະເພິ່ນຢາກຊ່ອຍເຫຼືອ. ໂດຍ. ຄົນຟັງຄວາມ. ໂດຍ. ຄົນບໍ່ຂີ້ຕົວະ ເພິ່ນກໍເລີຍຢາກຊ່ອຍເຫຼືອເຈົ້າເດີ. ເພິ່ນຊື້ມາໃຫ້ເບື້ອງຕົ້ນກ່ອນໂຕນີ້ ໃຫ້ເຈົ້າໄດ້ຢູ່ໄດ້ກິນກັບພໍ່ກັບແມ່ເດີ. ໂດຍ. ຄັນເຮົາເຫຼືອກິນ ເຮົາກໍຊິອອກ ໄປ ເຮົາເລືອກກິນ ເຮົາກໍໂຕໄຂ່ເຮົາຊິເອົາໄປຂາຍ ໂຕໄຂ່. ເອົ້າ ນາງເວົ້າແທ້ບັດນີ້. ອ້າວ ເພາະວ່າເຮົານີ້ບໍ່ມີເງິນໃຫ້ພໍ່ໃຫ້ແມ່ນີ້ດາວລົດເນາະ. ແລະເຂົາເອົາຫຍັງມາໃຫ້ກໍເອົາໂຕເປັນຂອງເປັນໄຂ່ນີ້ເອົາໄປຂາຍ. ເຈົ້າຊິເອົາໄປຂາຍ? ບໍ່ໄດ້ ຄັນເອົາໄປຂາຍຂ້ອຍຊິເອົາເມືອຄືນ ຂ້ອຍບໍ່ໃຫ້ ຄັນເອົາໄປຂາຍນີ້ ຂ້ອຍຊື້ມາໃຫ້ເຈົ້າກິນ. ໂດຍ. ຄັນເອົາໄປຂາຍແລ້ວຂ້ອຍບໍ່ໃຫ້ ຂ້ອຍເອົາເມືອຄືນ ຂ້ອຍບໍ່ໃຫ້ເດີ ໂຕນີ້ເດີ ບໍ່ໃຫ້. ໂຕໃດອີກເຈົ້າຊິໄປຂາຍບັດນີ້? ມີອີກເນາະ ຂ້ອຍບໍ່ໃຫ້ ມີກະ ບໍ່ໄດ້. ບໍ່ໃຫ້ໄດ້ໃດບັດນີ້? ເອົ້າ ເຈົ້າຊິເອົາໄປຂາຍ? ບໍ່ແລ້ວ ເຂົາເວົ້າຫຍອກຊື່ ເວົ້າຫຍອກຊື່ໆ. ໂອ້ ຂ້ອຍບໍ່ແມ່ນໝູ່ເຈົ້າໃດຊິມາຫຍອກຫາ ຫຍອກບໍ່ໄດ້ໃດ. ສະຫຼຸບຊິຂາຍບໍ່ ຄືຊິກິນ? ກິນ. ອັນນີ້ຊື້ມາໃຫ້ກິນ ບໍ່ແມ່ນຊື້ມາໃຫ້ຂາຍເດີ. ໂດຍ. ຊື້ໃຫ້ເຈົ້າກິນ ເຫັນເຈົ້າວ່າບໍ່ມີຂອງກິນ. ເງິນຫາຢ່າມັນ ເງິນຫາບໍ່ມີ ກໍແລ້ວຈັ່ງໄປຫາເຄື່ອງຫາຂອງປ່າຂອງຜັກຫຍ້າແບບເຈົ້າເຮັດຫາ ຈັ່ງຂາຍເອົາ. ອັນນີ້ອ້າຍຊື້ມາໃຫ້ກິນ ບໍ່ແມ່ນຊື້ມາໃຫ້ຂາຍເດີ ບໍ່ແມ່ນຊິເອົາໄປຂາຍໃດ. ອ້າຍຊິບອກປ້າບອກຫຍັງເຈົ້າໄວ້ເດີ ຄັນເຫັນເຈົ້າໄປຂາຍແລ້ວອ້າຍຊິມາເອົາຄືນ. ໂອເຄ ເອົາ ນັ່ງຈົບດີ ນັ່ງຈົບດີ ຂ້ອຍເອົາມາຄືນໄດ໋ນີ້. ນັ່ງຈົບດີກ່ອນ. ບໍ່ຂາຍໄດ້ຕິ? ໂອເຄ ບໍ່ຂາຍແລ້ວຂ້ອຍຊິໃຫ້ຄືເກົ່ານີ້. ຄັນວ່າຂາຍແລ້ວຂ້ອຍຊິເອົາເມືອ. ເຮົາບໍ່ຂາຍ ເຮົາຊິເອົາເວັ້ນກິນເບິດນີ້. ອີ່ຫຍັງກໍຢ່າ ເຮົາຊິເອົາເວັ້ນກິນເບິດ. ແມ່ນ ຖືກຕ້ອງ. ຄັນແນວນັ້ນ ອັນນີ້ອ້າຍຊື້ມາໃຫ້ກິນເດີ ອ້າຍບໍ່ໄດ້ຊື້ໃຫ້ເຈົ້າຂາຍ. ຄັນທີ່ເຈົ້າຢາກຂາຍແລ້ວ ເຈົ້າໄປຫາພວກຜັກຫຍ້າ ຫາເຫັດ ຫາແບບຄືແບບເກົ່າຫັ້ນແຫຼະ ເຈົ້າຈັ່ງໄປຂາຍເດີ. ອັນນີ້ຫາ ເຂົ້າຈອກເຂົ້າຈີ່ນີ້ເຮົາຂາຍໄດ້ເບິດ ແຕ່ວ່າພວກເຈົ້າພວກນີ້ເຮົາຊິເກັບເວ້ນກິນ ໄວ້ໃຫ້ພໍ່ໃຫ້ແມ່ກິນນຳ ໄວ້ໃຫ້ເຈົ້າຫັ້ນແຫຼະກິນຫາ. ບໍ່ຕ້ອງເອົາໄປຂາຍດອກ ຄືພວກນົມພວກຫຍັງປາກະປ໋ອງນີ້ໄວ້ກິນເອງ. ໂດຍ. ບໍ່ຂາຍເດີ. ຄັນພວກນີ້ ຄັນເຮົາກິນບໍ່ເບິດ ເຮົາກໍຊິເກັບເວ້ນກິນຍາມນຳນານະ. ຖືກຕ້ອງ ເກັບໄວ້ກິນຍາມມັນບໍ່ມີ ຍາມມີກໍບໍ່ຕ້ອງກິນຫຼາຍ ກິນແບບປະຢັດ ກິນພໍອີ່ມແລ້ວພໍ. ໂດຍ. ບໍ່ກິນເຜື່ອໝູເຜື່ອແມວ. ໂດຍ. ເອົາ ມີແຕ່ວ່າໃຫ້ເຈົ້າຍົກມືຂຶ້ນງາມໆ ແລະ ຂອບບຸນຂອບຄຸນແມ່ເຢັນເດີ ເວົ້າວ່າຂອບໃຈຫັ້ນແຫຼະ. ສ່ຳເຈົ້າເວົ້າໄດ້ ລອງເວົ້າລອງເບິ່ງ ຍົກມືຂຶ້ນງາມ ໆ. ຂອບໃຈເດີ. ແມ່ເຢັນ ແມ່ເຢັນ. ອວຍພອນໃຫ້ເພິ່ນດູ ເວົ້າເປັນບໍ່? ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ. ເອົາໃໝ່ ເວົ້າຕາມອ້າຍເດີ ຍົກມືຂຶ້ນ. ຂອບບຸນຂອບຄຸນເດີ ຂອບບຸນຂອບຄຸນເດີ ແມ່ເຢັນ ແມ່ເຢັນ ທີ່ຝາກເງິນ ທີ່ຝາກເງິນ ມາຊື້ເຄື່ອງ ມາຊື້ເຄື່ອງ ໃຫ້ນ້ອງໄພ ນ້ອງໄພ. ຂໍໃຫ້ແມ່ ຂໍໃຫ້ແມ່ ຢູ່ດີມີແຮງ ຢູ່ດີມີແຮງ. ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ເຮັດດີໆ ມືຫັ້ນ ຮູບນີ້ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນ ສົມຄວາມມຸ່ງໝັ້ນ ປາດຖະໜາ ປາດຖະໜາ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ລ່ຳໆລວຍໆ ລ່ຳໆລວຍໆ ຂຶ້ນເໜືອລົງໃຕ້ ຂຶ້ນເໜືອລົງໃຕ້ ຂໍໃຫ້ແມ່ ຂໍໃຫ້ແມ່ ເດີນທາງ ເດີນທາງ ຕະຫຼອດປອດໄພ ຕະຫຼອດປອດໄພ ໃຫ້ມີແຕ່ຄົນຮັກ ໃຫ້ມີແຕ່ຄົນຮັກ ມີຄົນແພງ ໃຫ້ມີແຕ່ຄົນແພງ ສາທຸ ສາທຸ. ແນ່ ເວົ້າໄດ້ບໍ່ບາດນີ້? ເວົ້າບໍ່ໄດ້ ບໍ່ໄດ້ ບໍ່ ພາເວົ້າ. ເອົາ ກະມີແຕ່ວ່າເກັບໄວ້ກິນນະຫຳເດີ ບໍ່ໄປຂາຍໃດ໋. ໂດຍ. ກິນໂລດ ລອງກິນໃຫ້ເບິ່ງກ່ອນ. ເຈົ້າຢາກກິນໂຕໃດໂຕນີ້? ໂຕນີ້ກ່ອນ. ກິນນົມກ່ອນບໍ່? ໂດຍ. ເຮົາຊິກິນ ເຮົາຊິກິນກ່ອນແພັກໜຶ່ງ. ກິນຕອນເຊົ້າ ຄືວ່າຕອນເຊົ້າກ່ອງໜຶ່ງສອງກ່ອງກ່ອນເດີ. ບໍ່ແມ່ນຊິກິນມື້ລະສາມສີ່ແພັກໄດ໋ ມັນເບິດໄວແລ້ວ ມັນບໍ່ມີຄົນຊື້ມາໃຫ້ອີກໄດ໋. ປະຢັດກິນເດີ. ເຮົາຊິກິນມື້ລະສາມກ່ອງ ມື້ລະສາມກ່ອງ. ເຊົ້າ ເພນ ແລງໄດ້. ໂດຍ. ເຊົ້າກ່ອງໜຶ່ງ ເພນກ່ອງໜຶ່ງ ຕອນແລງກ່ອງໜຶ່ງ. ກິນ ແກະກິນ. ແຊບບໍ່? ກິນກັບເຂົ້າໜົມພ້ອມນີ້ ດຽວແກະໃຫ້. ກິນແລ້ວບໍ່ເຂົ້າເຊົ້າມື້ນີ້? ອ້າວ ແກະກິນ. ເບິດແລ້ວ. ແກະນີ້ ໃຫ້ມັນແຕກ. ກິນ. ແຊບບໍ່? ແຊບ ໄປກິນໄດ້ຫຼາຍ ອີກບໍ່? ແກະດີໆ ແກະດີໆ ບໍ່ບີບເທື່ອ. ແກະດີໆ. ພີ່ນ້ອງເອີຍເນາະ ເດັກນ້ອຍບໍ່ສູ້ໄດ້ກິນແບບຂະໜົມເຂົ້າຕົ້ມຄືໝູ່ ພີ່ນ້ອງເອີຍ. ນ້ອງເພິ່ນກະ ຄຳດຽວ. ໂອເຄ ເອົາ ຟັງເດີ ຊິບອກອີກເດີ. ເຖິງເຮົາຊິມີຄົນມາຊ່ອຍ ເຮົາກໍຕ້ອງຫາເງິນຫາຄຳ ກໍຕ້ອງໄປຫາຄືເກົ່າເດີ. ແລ້ວກໍທີ່ສຳຄັນ ຢ່າຂີ້ຖີ່ ເຂົ້າໃຈບໍ່? ອັນໃດທີ່ພໍຊ່ອຍເຫຼືອກັນໄດ້ ແລະ ຊ່ອຍເຫຼືອກັນເດີ. ຍົກຕົວຢ່າງວ່າ ສົມມຸດວ່າ ຄືໝາກຂໍ້ນີ້ເຈົ້າໄດ້ມາລ້າໆ ແມ່ນບໍ່? ສົມມຸດວ່າເພິ່ນບໍ່ມີເງິນຊື້ອີ່ຫຼີ ເຈົ້າກໍແບ່ງໃຫ້ເພິ່ນກິນຈັກໜ້ອຍໜຶ່ງ ຫຼືວ່າຖົງໜຶ່ງເດີ ພໍຕາມກຳລັງເຮົາຫັ້ນແຫຼະ. ຄືນົມນີ້ໄດ໋ນີ້ ສົມມຸດວ່າ ເອົາ ເຈົ້າມີເງິນຊະ ເຈົ້າມີເງິນ ມື້ໜຶ່ງ ມື້ໃດມື້ໜຶ່ງເຈົ້າມີເງິນແຫຼະ ເຈົ້າເຫັນຄົນແບບບໍ່ມີເງິນ ເຈົ້າພໍແບບຊິຊ່ອຍເຂົາໄດ້ ຄືວ່າຄົນແບບນ້ຳມັນລົດເຂົາເບິດ ເຈົ້າພໍຊ່ອຍເຂົາໄດ້ແຫຼະຊ່ອຍເຂົາເດີ. ເຮົາເກີດເປັນຄົນ ອັນໃດທີ່ພໍຊ່ອຍກັນໄດ້ແຫຼະຊ່ອຍກັນ ບໍ່ຕ້ອງຂີ້ຖີ່ ບໍ່ຕ້ອງໂລບ ໂອເຄ. ອ້າຍຊິໄດ້ກັບກ່ອນເດີ ບັດນີ້ເດີ ມີແຕ່ເກັບໄວ້ຈົບດີນີ້ກະເດີ ກິນມື້ລະເລັກມື້ລະໜ້ອຍ. ຊີ້ນແຫ້ງນີ້ກະຫ້ອຍໄວ້ອອກຈາກຖົງຢາງເດີ. ມີບໍ່ຕູ້ເຢັນ? ໃສ່ຕູ້ເຢັນໄວ້ກະໄດ້. ຕູ້ເຢັນກັນເປັນພວກອັນນັ້ນ ພວກດອກ ພວກນ້ຳ ເປັນພວກຊີ້ນໝອກຊີ້ນແຫ້ງ ພວກຊີ້ນໝອກຊີ້ນໝູນີ້ໄດ້. ເງິນມີຢູ່ບໍ່? ເງິນຕິດໂຕຫະ? ບໍ່ມີ. ເອົາບໍ່? ເອົາ. ນີ້ ຍັງຊິໄປຂາຍເຄື່ອງອີກບໍ່ນີ້? ຮະ? ຄືວ່າພັກຜ່ອນມື້ນີ້? ພັກຜ່ອນກ່ອນ. ພັກຜ່ອນກ່ອນ. ເອົາພັກເຄື່ອງ ເອົາພັກຜ່ອນລົດ 10 ລໍ້ກ່ອນ. ພັກລົດ 10 ລໍ້ກ່ອນຕິ. ຈັກໜ່ອຍກຸມມາຫຼາຍຈັກໜ່ອຍມັນກໍເມື່ອຍເປັນຄືກັນເດ້ລົດ. ເອົາ ອັນນີ້ແມ່ນເງິນເຫຼືອຈາກຊື້ເຄື່ອງເດີ. ໂດຍ. ເງິນເຫຼືອຈາກຊື້ເຄື່ອງໄວ້ໃຫ້ເຈົ້າ ຊື້ນ້ຳເຢັນໆກິນກໍໄດ້ ຄືວ່າໄວ້ຊື້ຫຍັງກໍໄດ້ ແລ້ວແຕ່ເຈົ້າເດີ. ໂດຍ. ເຫຼືອຈາກຊື້ອັນນີ້ແລ້ວ ອ້າຍຊິມອບໃຫ້ເຈົ້າ. ເອົາ ນົບມື. ໄດ້ເອົານຳຜູ້ໃຫຍ່. ໃຈເດີ. ໂອເຄ. ຂໍໃຫ້ລ່ຳລວຍ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ທາງນ້ອງປັດໄຊກໍຕ້ອງ ກ່ອນອື່ນເບິດກໍຕ້ອງຂໍຂອບບຸນຂອບຄຸນທາງແມ່ເຢັນຫຼາຍໆເດີ ທີ່ໄວ້ເນື້ອເຊື່ອໃຈໃຫ້ລູກເປັນສະພານບຸນໃຫ້ໃນຄັ້ງນີ້. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ເດີນທາງຂຶ້ນເໜືອລ່ອງໃຕ້ ກໍຂໍໃຫ້ມີແຕ່ຄົນຮັກຄົນແພງເດີແມ່ເດີ. ແມ່ໃຫ້ມາເທົ່ານີ້ ກໍຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າ ຜູ້ອື່ນຄາງເຈັບໃຫ້ເຈົ້າຄາງໄດ້ ຜູ້ອື່ນຄາງໄຂ້ໃຫ້ເຈົ້າຄາງມີ ໃຫ້ເຈົ້າໄດ້ເປັນເສດຖີຮ້ອຍລ້ານພັນລ້ານ ນັບແຕ່ມື້ນີ້ວັນນີ້ເປັນຕົ້ນໄປເດີ. ສາທຸ. ໄປພີ່ນ້ອງ ດຽວຈັ່ງວ່າກັນໃໝ່ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ. ກະຖືວ່າມາມອບໃຫ້ນ້ອງເພິ່ນເນາະ. ໂດຍໆ ສະບາຍດີ. ສະບາຍດີ. ສະບາຍດີ ສະບາຍດີປ້າລຸງ. ສະບາຍດີ. ໂດຍ.